ແລະນີ້ກໍຄືເມືອງທອງຄຳ ຫຼືວ່າບໍ່ຄຳທີ່ໃຫຍ່ທີ່ສຸດໃນປະເທດລາວ. ທີ່ນີ້ມີຊື່ວ່າບໍ່ຄຳເຊໂປນ ຢູ່ທີ່ແຂວງສະຫວັນນະເຂດ. ບອກເລີຍວ່າທີ່ນີ້ຄືເປັນອັນດັບໜຶ່ງເລີຍຂອງປະເທດລາວທຸກຄົນ ທີ່ວ່າມີທອງຫຼາຍແຮງ. ທອງຄຳຢູ່ທີ່ນີ້ບອກເລີຍວ່າມະຫາສານແຮງທຸກຄົນ, ເອົາຈັ່ງໃດກໍບໍ່ເບິດຈັກເທື່ອ. ຄົນກໍເບິ່ງໂຮງງານແບບຍິ່ງໃຫຍ່ອະລັງການແຮງ, ແຕ່ວ່າກໍບໍ່ເຂົ້າໃຈຄືກັນເນາະທຸກຄົນ, ທັງໆທີ່ປະເທດລາວເຮົານີ້ມີທອງຄຳແບບມະຫາສານແຮງ ວ່າເປັນຫຍັງປະເທດເຮົາຄືຍັງທຸກຍາກຢູ່. ທຳມະດາແລ້ວປະເທດໃດທີ່ວ່າມີທອງຄຳຫຼາຍ ປະເທດນັ້ນຕ້ອງລວຍ, ແຕ່ວ່າອັນນີ້ປະເທດເຮົາກໍຖືວ່າຍັງຍາກຈົນຫຼາຍແຮງທຸກຄົນ. ປະເທດລາວມີຄຳຫຼາຍກະແມ່ນນະ ແຕ່ວ່າມັນບໍ່ແມ່ນຂອງລາວເດ້ລະນະ ເພາະວ່ານາຍທຶນເຂົາສຳປະທານ ຂອງນາຍທຶນ ສ່ວນລາວໄດ້ຄ່າສຳປະທານ ແລະກະບໍລິສັດໃດບໍລິສັດໜຶ່ງ ລາວມີຫຸ້ນແຕ່ຈັກເປີເຊັນນະ ຮອດບໍ່ໄດ້30%. ຄຳນະ ຢູ່ໃນພື້ນແຜ່ນດິນລາວຫັ້ນມີແທບຈະທົ່ວທຸກພາກ ທົ່ວທຸກພາກແຫຼະນະ. ແຕ່ລັດຖະບານລາວຫັ້ນບໍ່ໄດ້ມີການຂຸດຄົ້ນ ຫຼືວ່າຄົ້ນຄວ້າ ຫຼືວ່າຂຸດຂຶ້ນມາເພື່ອເອົາມາເປັນຄຳສຳຮອງຂອງປະເທດນະ ແຕ່ກັບໃຫ້ນາຍທຶນເຂົ້າມາສຳປະທານ. ສະນັ້ນແຫຼະ ຄົນທີ່ໄດ້ເງິນກໍມີແຕ່ລັດຖະບານ ສ່ວນປະຊາຊົນທຸກເກົ້ານະ ປະເທດກໍຂາດເງິນຕາ ຂາດຄຳສຳຮອງນະ ເອົາງ່າຍໆ ແລະກະບໍ່ມີການກວດສອບເລື່ອງຄໍຣັບຊັນຫຼາຍເກີນໄປໃນປະເທດລາວ ແທບຈະໄດ້ຕິດອັນດັບຕົ້ນໆໃນອາຊຽນແລ້ວນະ. ບໍ່ແປກນະ ທີ່ປະຊາຊົນຈະທຸກຄືເກົ່ານະ ເພາະໄອ້ຄົນທີ່ໄດ້ໄປກໍນາຍທຶນທັງນັ້ນນະ ນາຍທຶນ ວ້າຍ ຂົນອອກໄປ ແຮ່ທາດ ເກືອກາລີ ທອງຄຳເນີ້ຍ ວ້າຍ ນະ ລວຍນະ ເຂົາຂົນອອກໄປສ້າງປະເທດເຂົາ ປະເທດເຂົາພຸ່ງ GDP ຂຶ້ນມາແທບຈະຕິດອັນດັບຕົ້ນໆລະ ຂອງອາຊຽນແຫຼະນະ. ຢ່າສູ່ໄປຄິດຍາກກາກກຳຫຼາຍນະ ເພາະວ່າລັດຖະບານລາວເຂົາບໍ່ໄດ້ມີຄວາມສາມາດພໍທີ່ຈະຂຸດຂຶ້ນມາ ແລະເອົາມາເປັນຂອງປະເທດລາວເອງນະ. ຄວາມຕັ້ງໃຈຂອງເຂົາກໍຄື ເຮັດບໍ່ເປັນ ເຮັດບໍ່ໄດ້ ຂາຍກິນໃຫ້ເຂົາສຳປະທານສະບາຍໃຈທີ່ສຸດ.